ພໍ່ແມ່ພີ່ນ້ອງເອີຍເນາະ ບ່າວບ້າງຢາກມາແຈ້ງຂ່າວບຸນເນາະ ກໍຄືບຸນທາດຍາທ່ານຫຼັກຄຳຈຽງ ຢູ່ທາງຫຼັງຂອງບ່າວບ້າງນີ້ ເພິ່ນຈະຈັດຂຶ້ນໃນວັນທີ 1 ຫາວັນທີ 2 ເດືອນ 3 ທີ່ຈະມາເຖິງນີ້ເນາະ. ຄລິບນີ້ບ່າວບ້າງລົງໄປແລ້ວ ກະຢ່າລືມກົດໄລກົດແຊໃຫ້ບ່າວບ້າງເນາະ ເພື່ອບອກບຸນໃຫ້ທຸກຄົນໄດ້ຮູ້ຈັກເນາະ ແລ້ວກະໄດ້ຮ່ວມບຸນນຳເພິ່ນເນາະ. ກໍຄືເພິ່ນຈະສົມທົບທຶນສ້າງສາລາຫຼັງໃຫຍ່ນີ້ເນາະ ກະມີສາລານີ້ແດ່ ພໍ່ແມ່ພີ່ນ້ອງເນາະ. ກະຄົນຈະຫຼາຍຫຼືໜ້ອຍ ດຽວມາເບິ່ງອີກໃນວິດີໂອຕໍ່ໄປໃນມື້ງານບຸນທຸກຄົນ. ວັດນີ້ຈະເປັນວັດປ່າເດີທຸກຄົນເດີເນາະ. ກະວັນທີ 1 ຫາວັນທີ 2 ເນາະ ເດືອນ 3 ທີ່ຈະມາຮອດນີ້ເນາະ. ຢ່າລືມມາຮ່ວມບຸນນຳເພິ່ນເດີ ກົດໄລກົດແຊບອກກັນເດີ ໃຜທີ່ຢູ່ໃກ້ກໍມາຮ່ວມກັນ. ນີ້ເລີຍທຸກຄົນ. ສະບາຍດີທຸກຄົນ ສະຫວັດດີ FC ຝັ່ງໄທ ແລະ ຕ່າງປະເທດນຳເດີ. ມື້ນີ້ມາພົບກັບຊ່ອງຢູທູບບ່າວບ້າງເນາະ ກໍຄືບ່າວບ້າງຊິມາແຈ້ງຂ່າວບຸນເດີທຸກຄົນ ທີ່ຮັບຊົມເບິ່ງວິຖີຊີວິດເນາະ ບ່າວບ້າງວິຖີຊີວິດ. ມື້ນີ້ບ່າວບ້າງຊິພາມາເບິ່ງເນາະ ມານຳສະເໜີ ຫຼືວ່າແຈ້ງຂ່າວບຸນພໍ່ແມ່ພີ່ນ້ອງ. ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພຫຼາຍໆເດີທຸກຄົນເດີເນາະ. ກໍຄືວັດແຫ່ງນີ້ຈະເປັນວັດປ່າເດີພໍ່ແມ່ພີ່ນ້ອງເນາະ ວັດປ່າ ຫຼືວ່າວັດປ່າບ້ານຕາແລວ ພໍ່ແມ່ພີ່ນ້ອງ. ເພິ່ນຈະຈັດງານບຸນຂຶ້ນ ນັ້ນກໍຄືບຸນທາດຍາທ່ານຫຼັກຄຳຈຽງ ເພື່ອຈະລວບລວມປັດໄຈມາສ້າງສາລາຫຼັງໃຫຍ່ທຸກຄົນເນາະ. ເພິ່ນກຳລັງມີການສ້າງຂຶ້ນເນາະ ແຕ່ວ່າເພິ່ນໄດ້ສ້າງຂຶ້ນມາຫວ່າງບໍ່ດົນນີ້ໄດ໋ທຸກຄົນເນາະ ສາລານີ້ກໍໄດ້ເນາະ. ແລ້ວກະວັດແຫ່ງນີ້ກໍຈະເປັນວັດຕັ້ງແຕ່ຄາວສົງຄາມພຸ້ນແຫຼະເນາະ ທີ່ຖືກສົງຄາມ ພໍ່ແມ່ພີ່ນ້ອງເອີຍເນາະ. ວັດແຫ່ງນີ້ມີຈຸດເດັ່ນເນາະ ກໍຄືເພິ່ນໄດ້ສ້າງໄວ້ທຸກຄົນ ຮູ້ຈັກບໍ່? ໃຜກໍຍັງບໍ່ທັນໄດ້ສັງເກດ ໃຜກໍຍັງບໍ່ເຫັນເນາະ. ແຕ່ກີ້ຫັ້ນນະເນາະ ເພິ່ນໄດ້ສ້າງໄດ້ສາໄວ້ເນາະ ເພິ່ນໄດ້ເຮັດເປັນທີ່ລະລຶກເນາະ. ເຫັນບໍ່? ຢູ່ໄທຫັ້ນເພິ່ນຈະນັບຖື ອີ່ຫຍັງກໍເພິ່ນເອີ້ນອຸປະຄຸດບໍ່ ຫຼືແມ່ນອີ່ຫຍັງແຫຼະເນາະ. ເຫັນບໍ່? ເພິ່ນເອົາຂຶ້ນໄປໄວ້ຢູ່ກະເທິງພຸ້ນນະທຸກຄົນເນາະ ພຸ້ນ ເຫັນບໍ່? ຢູ່ກະເທິງພຸ້ນເນາະ. ນີ້ ໃຜແດ່ເຫັນນີ້ ເອົ້າ ນີ້ ເອົ້າ ນີ້ເຫັນບໍ່? ແຕ່ກີ້ແຕ່ເກົ່ານະທຸກຄົນເນາະ. ຖ້າບ່າວບ້າງເວົ້າຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເດີ ຢ່າຮ້າຍບ່າວບ້າງເດ້. ແຕ່ວ່າຄວາມເປັນໄປເປັນມາທີ່ເພິ່ນເອົາຮູບຕົວນັ້ນຂຶ້ນໄປເທິງນີ້ ບ່າວບ້າງກໍບໍ່ຮູ້ຈັກເດ້ວ່າເປັນຈັ່ງໃດເພິ່ນຈັ່ງເອົາຂຶ້ນໄປເນາະ ເພາະວ່າເພິ່ນຜູ້ນຳພາສ້າງກໍໄດ້ເສຍຊີວິດແລ້ວນະ. ແຕ່ເພິ່ນກໍບໍ່ໄດ້ຂຽນໄວ້ດອກວ່າເປັນຈັ່ງຊັ້ນຈັ່ງຊີ້ເນາະ. ກະທີ່ເພິ່ນເຮັດແບບນັ້ນກະໜ້າຈະມີຄວາມສຳຄັນອີກຢ່າງໜຶ່ງທຸກຄົນເນາະ. ນີ້ ຕົວນີ້ຈະເປັນສາລາ ຫຼືວ່າຫໍແຈກເດີພໍ່ແມ່ພີ່ນ້ອງ. ເພິ່ນກະໄດ້ສ້າງອີ່ຫຍັງແດ່ຢູ່ວັດນີ້ ວັດນີ້ຍັງບໍ່ທັນໄດ້ມີຫຍັງເດີ ກະມີແຕ່ພະສົງເນາະ ແລ້ວກະສາມະເນນທີ່ເຂົ້າໂຮງຮຽນຢູ່ໃນບ້ານແຫ່ງນີ້. ສາລາແຫ່ງນີ້ເພິ່ນກະຈະສ້າງຂຶ້ນມາໄວ້ເພື່ອໃຫ້ຊາວບ້ານເນາະ ທຸກເຂດທຸກສາລະທິດນັ້ນແຫຼະ ມາຮ່ວມທຳບຸນເນາະ ມາທຳບຸນ ມາສະຫງົບຈິດສະຫງົບໃຈຢູ່ທີ່ວັດແຫ່ງນີ້. ວັດແຫ່ງນີ້ຈະເປັນວັດປ່າເດີ ວັດປ່ານີ້ແຫຼະ ອຸດົມສົມບູນໄປດ້ວຍຕົ້ນຢາງນາເນາະ ເຕັມໄປດ້ວຍຕົ້ນຢາງນາ ແລ້ວກະຕົ້ນໄມ້ຕ່າງໆເນາະ ທີ່ເພິ່ນໄດ້ເຮັດບຸນ ຫຼືວ່າສ້າງບຸນຂຶ້ນມານີ້ແຫຼະ ແມ່ນເພື່ອສົມທົບທຶນສ້າງຫໍແຈກນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເຫັນເປັນເສົາສີຢູ່ເນາະ ເສົາສີຟ້າຢູ່ ເພິ່ນກໍຈະຢາກສ້າງຕົວນີ້ແຫຼະເນາະ. ໃຜທີ່ເຫັນແລ້ວກະຢາກຮ່ວມສ້າງນຳເພິ່ນ ຫຼືວ່າຢາກມາຮ່ວມບຸນນຳເພິ່ນເນາະ ກະໃຫ້ມາໃນມື້ວັນທີ 2 ຫາວັນທີ 3 ເດືອນ 3 ນີ້ແຫຼະ ພໍ່ແມ່ພີ່ນ້ອງເນາະ ເດືອນ 3 ນີ້ແຫຼະເນາະ. ກໍຄືບ່າວບ້າງແຈ້ງໃໝ່ເດີທຸກຄົນເດີ ວັນທີ 1 ຫາວັນທີ 2 ເນາະ ເດືອນ 3 ທີ່ຈະມາເຖິງເລັວໆນີ້ທຸກຄົນເນາະ ທີ່ຈະມາເຖິງໄວໆນີ້ ກໍຄືເພິ່ນຈະສ້າງບຸນຂຶ້ນເນາະ ຢູ່ທີ່ວັດແຫ່ງນີ້ແຫຼະທຸກຄົນ. ໃຜຢາກເຫັນ ຫຼືວ່າຢາກຮູ້ຈັກເນາະ ກໍໃຫ້ມາໃນວັນທີ 2 ເນາະ ວັນທີ 2 ເປັນມື້ເພິ່ນແຫ່ຮູບປັ້ນອ້ອມຮອບນີ້ເລີຍ ສາມຮອບເນາະ ແຫ່ມາແຕ່ບ້ານໃໝ່ພຸ້ນນະທຸກຄົນເນາະ. ກະມາຮັບຊົມເບິ່ງເນາະ ແລ້ວກະມາເບິ່ງບຸນທາງພີ້ແດ່ ໃຜທີ່ຢູ່ໄກເນາະ ຫຼືວ່າຄົນທີ່ມາຈາກຕ່າງປະເທດເນາະ ໂອ້ຍ ບໍ່ເຄີຍເຫັນເດ້ງານບຸນນີ້ເພິ່ນເຮັດຢູ່ໃສ ຄືຊິເປັນຕາມ່ວນ ເປັນຕາຄຶກຄື້ນແທ້ບ່າວບາງເນາະ. ກໍລອງມາເບິ່ງເດີພີ່ນ້ອງເດີ ເພື່ອຈະໄດ້ເຫັນເນາະ ໄດ້ເຫັນຫຼາຍໆບ້ານກໍດີ ພໍ່ແມ່ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ທີ່ວ່າເຂົ້າມາຮັບຊົມເບິ່ງ ແລະ ຢາກຮ່ວມສ້າງບຸນສ້າງກຸສົນນຳເພິ່ນ ກໍຕິດຕໍ່ທາງນາຍບົງນາຍບ້ານເພິ່ນເນາະ. ຕິດຕໍ່ທາງນາຍບ້ານເພິ່ນ ເພື່ອຈະໄດ້ມີລາຍລັກອັກສອນຄັກແນ່ ພໍ່ແມ່ພີ່ນ້ອງເອີຍເນາະ. ບ່າວບາງຫັ້ນເປັນສະພານບຸນໃຫ້ໄດ້ບໍ່ ກໍໄດ້ຢູ່ ແຕ່ວ່າທີ່ແນ່ໆ ຢາກໃຫ້ຄັກອີ່ຫຼີຫຼໍ ກໍຕ້ອງມາຫາພໍ່ບ້ານ ຫາເຖົ້າແກ່ນາຍໂຮມເພິ່ນເນາະ ແລ້ວກໍຈົດຊື່ສຽງລຽງນາມໄວ້ເນາະ ໃຫ້ມີຊື່ສຽງເນາະ ຝາກຝັງໄວ້ໃນວັດແຫ່ງນີ້ເນາະ. ກໍຫຼາຍຄົນເດ້ ພໍ່ແມ່ພີ່ນ້ອງ ທີ່ວ່າຮ່ວມສ້າງວັດແຫ່ງນີ້ເນາະ ບໍ່ວ່າຈະເປັນຖົມທາງ ບໍ່ວ່າຈະເປັນສ້າງຫ້ອງນ້ຳ ສ້າງກຸຕິເນາະ ສ້າງສາລາກາງນ້ຳເນາະ ເພິ່ນກະຫຼາຍຄົນເນາະ. ພີ່ນ້ອງທີ່ຢູ່ທາງຕ່າງປະເທດ ເພິ່ນກະໄດ້ຮ່ວມກັນເຂົ້າມາເນາະ ກະມີທັງບ້ານນີ້ແດ່ເນາະ ບ້ານອື່ນແດ່ ຫຼາຍຄົນ ຈົນບ່າວບາງຈື່ຊື່ເພິ່ນບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກະໃຫ້ບຸນໂຕນີ້ເນາະ ບຸນທີ່ເພິ່ນໄດ້ສ້າງໄວ້ຫັ້ນເນາະ ຂໍໃຫ້ປົກປັກຮັກສາ ຂໍໃຫ້ເພິ່ນມີອາຍຸໝັ້ນຂວັນຍືນເດີເນາະ. ກະຂໍໃຫ້ເພິ່ນລ່ຳລວຍເນາະ ປາສະຈາກໂລກໄພໄຂ້ເຈັບເນາະ ຫາຍເຄາະ ຫາຍພະຍາດ ຫາຍໂລຄາຕ່າງໆເນາະ ບໍ່ໃຫ້ມາໃກ້ ບໍ່ໃຫ້ມາສູນເນາະ ໃຫ້ເພິ່ນມີແຕ່ຄວາມສຸກ ຄວາມຈະເລີນໃນຊີວິດ ໃນຄອບໃນຄົວ ພໍ່ແມ່ພີ່ນ້ອງ. ບ່າວບາງກະໄດ້ແຕ່ອວຍໄຊໃຫ້ພອນໃຫ້ເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນໄດ້ຮ່ວມສ້າງມາແລ້ວເນາະ ຫຼືວ່າມີຜູ້ຫຼັກຜູ້ໃຫຍ່ຢາກຮ່ວມສ້າງນຳເພິ່ນອີກ ກະສາທຸບຸນນຳເດີເນາະ. ຄລິບນີ້ກະຂໍໃຫ້ກົດໄລກົດແຊບອກບຸນນຳກັນເດີທຸກຄົນເດີເນາະ. ກະໃຫ້ຢູ່ດີມີແຮງຫັ້ນແຫຼະ. ວິດີໂອໜ້າພົບກັນໃໝ່ເນາະ. ຄລິບນີ້ບ່າວບາງຂໍຕົວລາໄປແລ້ວ ພໍ່ແມ່ພີ່ນ້ອງເນາະ. ສະບາຍດີ ສະຫວັດດີ.